ພິ່ນຫົດຜັກຕອນເຊົ້າເດ້ພໍ່ແມ່ພີ່ນ້ອງ ຝົນບໍ່ຕົກ ຜັກຫ່ຽວຫຼາຍ. ຕັບຕິບຕັບຕິບ ແມ່ນພວກເຂົາມຸງເຮືອນເດີພໍ່ແມ່ພີ່ນ້ອງ ມຸງເຮືອນ ພວກແມັກເຂົາມາມຸງເຮືອນໃຫ້ໝູ່ເຂົາ. ເພິ່ນຫົດຜັກ ຮ້ອນໆ ເດ້ພໍ່ແມ່ພີ່ນ້ອງ. ວານນີ້ ມື້ນີ້ກໍຈັກຈັ່ງໃດ 72 ພຸ້ນເດ້ ຕອນເຊົ້ານີ້. ແມ່ໃຫຍ່ບ້ານຫົດຜັກຕອນເຊົ້າເລີຍນີ້. ລົດກໍແລ່ນວຸ່ນວັ່ນວຸ່ນວັ່ນໄປການເຂົາ. ຂ້ານ້ອຍຍັງຢູ່ໃນຊ່ວງພັກເວເຄຊັນຢູ່ເດີພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ໄປການ ທິດທີສາມນີ້ແຫຼະ ທິດຕໍ່ໄປພຸ້ນແຫຼະ ຊິໄດ້ໄປວຽກໄປການ. ຢູ່ລັດອິນດຽນນາເດີພໍ່ແມ່ພີ່ນ້ອງ ມື້ນີ້ກໍແດດແຈ່ມດີອີກແລ້ວ. ສວຍມາພຸ້ນແຫຼະ ຮ້ອນ ວານນີ້ກໍຄືກັນ ຮ້ອນວູໆ. ອັນນີ້ກໍຕົ້ນຄັນທິນພໍ່ແມ່ພີ່ນ້ອງ ຍອດງາມໆ. ນີ້ຕົ້ນໃບຂີ້ຫູດ ນີ້ເຄືອໝາກຖົ່ວໝາກຫຍັງເດ້ພໍ່ແມ່ພີ່ນ້ອງເອີຍ. ສະບາຍດີເອີຍ. ເພິ່ນຍັງເວົ້າບໍ່ໄດ້ ບໍ່ທັນໄດ້ຊ່ວຍໜ້າ. ໂອ້ ຕົ້ນແອັບເປິ້ນແຟນີ້ໃຫຍ່ສູງຂະໜາດພໍ່ແມ່ພີ່ນ້ອງ ປູກປີກາຍນີ້ໄດ໋ ປີນີ້ຖ້ວມຫົວຍື່ມືອີກ. ໂອ້ ປີໜ້າຄືຊິເປັນດອກເປັນໝາກແລ້ວພໍ່ແມ່ພີ່ນ້ອງ. ຕົ້ນໝາກເຊລີກໍໃຫຍ່ເລີຍເດ້ ຊື້ມາປູກປີນີ້ແລ້ວຕິດຄັກແລ້ວພໍ່ແມ່ພີ່ນ້ອງ. ລໍຕິດຕາມຕອນມັນເປັນໝາກເປັນດອກຊິເປັນຫຼາຍປານໃດ. ອັນນີ້ກໍໝາກອຶ ເພິ່ນຫົດຜັກ ຫົດໝາກອຶ. ອັນນີ້ຕົ້ນໄມ້ເດ້ພໍ່ແມ່ພີ່ນ້ອງ ຂ້ານ້ອຍຕັດລົງມານີ້ ຂ້ານ້ອຍຢ້ານມັນທັບສາຍໄຟນີ້ ຕັດແລ້ວເດ້ນີ້ ຕັດແລ້ວແຫຼະ ລົງທຶນຊື້ຈັກ 100 ປາຍພຸ້ນ. ລົດກໍໄປການວຸ່ນວັ່ນວຸ່ນວັ່ນ ຄົນກໍແລ່ນເອັກເຊີໄຊ. ໂອ້ໂຕ ຜັກສະແງງພໍ່ແມ່ພີ່ນ້ອງ ເບິ່ງມັນແຕກບາດນີ້ ມັນຮ້ອນນີ້ແຕກໄວຂະໜາດ. ໝາກຖົ່ວຂ້ານ້ອຍນີ້ ໃນເກີດບ່ອນໃດກໍເກີດບ່ອນນັ້ນໄດ໋ ໃນມັນເຫ່ຍນະ. ທຳມະຊາດ ພໍ່ແມ່ພີ່ນ້ອງ ຕອນເຊົ້າຕື່ນມາ ອອກມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ກົດຕິດຕາມເດີພໍ່ແມ່ພີ່ນ້ອງ. ຖ່າຍໃຫ້ເຖົ້າຜູ້ແກ່ເພິ່ນເບິ່ງ ຢູ່ເມືອງນອກເມືອງນາເປັນຈັ່ງໃດ ຕື່ນເຊົ້າມາເຮັດຫຍັງ ກໍຄືຈັ່ງຊີ້ແຫຼະພໍ່ແມ່ພີ່ນ້ອງ. ບໍ່ໄດ້ໄປລາໄປການກັບ ໄດ້ໃຫ້ຍາດຕິພີ່ນ້ອງເບິ່ງເນາະ ຊີວິດການເປັນຢູ່. ສຽງນ້ອງລົດໄຟ ພໍ່ແມ່ພີ່ນ້ອງ ຕຶມຕຳ ຕຶມຕຳ ຕຶມຕຳ. ໜໍ່ໄມ້ຝຣັ່ງອອກອີກແລ້ວເດ້ ພໍ່ແມ່ພີ່ນ້ອງ ຫຼາຍໜໍ່ອີກແລ້ວເດ້ ຫັກໄປປີ້ງກິນຫຼາຍເທື່ອແລ້ວເດ້ນີ້. ນີ້ກໍໜຶ່ງ ສອງ ສາມ ສີ່ ຫ້າໜໍ່ ຫ້າໜໍ່ອອກ ກຳລັງພົ່ນຂຶ້ນ ຫ້າໜໍ່ ຫົກໜໍ່ ພໍ່ແມ່ພີ່ນ້ອງ. ໂອ້ ແມ່ເຖົ້າ ມີແມງຈູຈີ້ແດງ ຈູຈີ້ຂຽວ ມັນມາກັດອັນເຄືອນີ້ເຈົ້ານີ້ ໃບອັນ ໃບໝາກອະງຸ່ນ. ພີ່ນ້ອງໄທເພິ່ນຮ້ອງໃບໝາກອະງຸ່ນ ພາສາລາວໝາກກະເລບ. ອັນນີ້ເປັນ ປີນີ້ກໍຊິເປັນຫຼາຍຢູ່ ໝາກອັນນີ້ ພໍ່ແມ່ພີ່ນ້ອງ. ໝາກຖົ່ວກໍເປັນດອກແລ້ວເດ້ ເປັນຮວງດອກແລ້ວເດ້ ທິດໜ້າກໍຊິໄດ້ຕຳແລ້ວກໍບໍ່ຈັກນີ້. ຈັ່ງຊີ້ແຫຼະ ໃນເດີ່ນບ້ານ ມີແຕ່ເຄື່ອງປູກຂອງຝັງ. ເບິ່ງອັນຜັກເສີມນີ້ກໍຈະແມ່ນມັນງາມບໍ່ແມ່ພີ່ນ້ອງ. ໝາຕູ້ນີ້ເຫົ່າງອກໆ ເຫົ່າ ຍາຍນີ້ຫົດຜັກຕອນເຊົ້າ. ເດີ່ນບ້ານຂ້ານ້ອຍມີຮອດຕົ້ນຜັກກູດພຸ້ນເດ້ ຂໍມານຳໝູ່ມີສອງຕົ້ນ ມັນແຕກອອກຫຼາຍແລ້ວເດ້. ລ້ຽວໄປທາງນັ້ນກໍປ່າໝາກສາລີ ພໍ່ແມ່ພີ່ນ້ອງ. ຕື່ນເຊົ້າມາກໍໜຶ້ງເຂົ້າຕັກບາດ ພໍ່ແມ່ພີ່ນ້ອງເອີຍ ຕັກບາດຫາພໍ່ຫາແມ່ຜູ້ເພິ່ນລ່ວງລັບໄປແລ້ວ ພໍ່ແມ່ພີ່ນ້ອງ ຕາຍໄປຫຼາຍປີ ເຮົາກໍຍັງຄິດເຖິງເພິ່ນຢູ່ໃດ໋ ຂ້ານ້ອຍ ສະເພາະຂ້ານ້ອຍໃດ໋ ພໍ່ແມ່ພີ່ນ້ອງ ຄິດຮອດຄິດເຖິງເພິ່ນຄືເກົ່ານັ້ນແຫຼະ. ເຮົາຈາກໂລກນີ້ໄປກໍໄປພົບກັນພຸ້ນແຫຼະ ຈັ່ງໃດກໍ ທຸກຄົນມັນກໍບໍ່ມີຫຍັງຫຼາຍດອກ ຄົນເຮົາກໍອາຍຸກໍບໍ່ຮອດ 100 ປີເນາະ ພໍ່ແມ່ພີ່ນ້ອງ. ສ້າງແຕ່ຄວາມດີໄປເລື້ອຍໆ. ອ້າຍ ຍຸງບໍ່ກັດແຂນເລີຍວະ. ໃກ້ຈະແລ້ວແລ້ວບໍ່ເຮີ້ຍ? ແລ້ວແລ້ວ. ມື້ນີ້ກໍຊິຜິງສີ ທາສີເຮືອນອີກ ພໍ່ແມ່ພີ່ນ້ອງເດ້. ຂ້ານ້ອຍເຮັດ ຍັງບໍ່ແລ້ວໄດ໋ນີ້. ມື້ນີ້ກໍຊິໄດ້ເຮັດຕໍ່ອີກ. ໂອເຄ. ໃຊ່ວ່າແລ້ວລະ ຄືຍັງຫົດຢູ່. ພໍແລ້ວ ບາຍ. ໂອເຄເດີ ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈໝູ່ຄູ່ທີ່ຕິດຕາມ ກົດໄລກົດແຊໃຫ້ສອງຕູ້ສອງຍາຍນີ້ແດ່ ພໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງນໍ. ຕື່ນເຊົ້າມາກະມີກໍເຂົ້າ ກໍປາ ກໍເຂົ້າກໍນ້ຳນີ້ແຫຼະ ພໍ່ແມ່ພີ່ນ້ອງ ທຳມະຊາດບ້ານເຮົາ ປູກພໍໄດ້ເບິ່ງ. ໂອເຄ ຢູ່ດີມີແຮງ ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈ. ບາຍບາຍ.